ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ, ບໍ່ວ່າຊິຢູ່ພາຍໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ມາພົບມາພໍ້ກັນມື້ນີ້ ກໍແມ່ສົມຫວັງກໍຊິມາອັບເດດຄລິບສາວໂສດເປີດໃຈຄືນອີກໃຫ້ FC ເບິ່ງເນາະ. ຫຼັງຈາກທີ່ລົງຄລິບໄປກໍໄດ້ 4-5 ວັນແລ້ວແຫຼະ, ມື້ນີ້ກໍມາອັບເດດຄືນ ວ່າເພິ່ນມີຄົນຄຸຍ ມີຄົນຄອງໃຈແລ້ວບໍ່ ຫຼືວ່າຈັ່ງໃດເນາະ. ມື້ນີ້ກໍໄດ້ມີໂອກາດມາກາຍທາງນີ້ພໍດີ ກໍເລີຍແວະມາຫາເພິ່ນທຸກຄົນເອີຍ. ກໍໄດ້ມີ FC ຂໍຊ່ອງທາງຕິດຕໍ່ເພິ່ນ, ແມ່ສົມຫວັງກໍສົ່ງໃຫ້ເພິ່ນຢູ່, ແຕ່ບໍ່ຮູ້ວ່າເພິ່ນຍັງຕິດຕໍ່ກັນຢູ່ບໍ່ ຫຼືຈັ່ງໃດເນາະ, ຫຼືວ່າມີຄົນໃໝ່ຄົນຫຍັງເຂົ້າມາຈັບຈອງແລ້ວບໍ່ ຫຼືວ່າຈັ່ງໃດກໍຍັງບໍ່ຮູ້. ດຽວຊິພາ FC ເຂົ້າໄປຖາມເບິ່ງພ້ອມໆກັນເນາະທຸກຄົນ. ແຕ່ກ່ອນອື່ນກໍຝາກກົດໄລກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ນີ້ເດີທຸກຄົນເດີ, ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະທຸກຄົນ. ມາແຕ່ເວົ້າກັນແນມເບິ່ງລົດ ແນມເບິ່ງລົດຈັກ ໄດ້ຍິນສຽງຄົນຕິດລົດຈັກ. ແລ້ວກໍສຳລັບ FC ທ່ານໃດຢາກປຶກສາ ຢາກໄດ້ຄຳແນະນຳ ຢາກຂໍຄຳແນະນຳນຳແມ່ສົມຫວັງ ກ່ຽວກັບສາວໂສດເນາະ ກະທັກລາຍຢູ່ໜ້າປົກຄລິບມາໄດ້ເດີທຸກຄົນເດີ. ແມ່ສົມຫວັງຊິປະລາຍ ຫຼືວ່າ QR code ໄວ້ຢູ່ໜ້າປົກຄລິບໃຫ້ FC. ສຳລັບ FC ທ່ານໃດຢາກຂໍຄຳປຶກສາ ຂໍຄຳແນະນຳເນາະ ກ່ຽວກັບສາວໂສດ ກໍທັກມາໄດ້ເດີທຸກຄົນເດີ. ຖ້າວ່າໃຜເຮັດບໍ່ເປັນກະເບີໂທກໍໄດ້ເນາະ, ເບີໂທກໍມີຢູ່ໜ້າປົກຄລິບເດີທຸກຄົນເດີ, ໂທເຂົ້າມາໄດ້. ແລ້ວກໍເພື່ອບໍ່ເປັນການຊັກຊ້າເສຍເວລາເນາະ, ເຮົາກໍໄປໂອ້ໄປລົມກັບສາວໂສດເພິ່ນພ້ອມໆກັນ. ແຕ່ກ່ອນອື່ນກໍຕ້ອງກາບຂອບບຸນຂອບຄຸນ FC ທຸກທ່ານທີ່ເຂົ້າມາກົດເບິ່ງກົດຊົມແຕ່ຕົ້ນຈົນຈົບຄລິບ. ກໍຂໍໃຫ້ FC ທຸກທ່ານຈົ່ງຢູ່ດີມີແຮງ, ສຸຂະພາບເຂັ້ມແຂງ, ອາຍຸໝັ້ນຂວັນຍືນ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ໃຫ້ມີແຕ່ຄວາມສຸກກາຍສະບາຍໃຈເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ, ນອນຕື່ນກໍຂໍໃຫ້ໄດ້ເງິນແສນ, ແບມືມາກໍໃຫ້ໄດ້ແກ້ວມະນີໂຊດ. ໂທດຮ້າຍຢ່າມາຜ່ານ, ມານຮ້າຍຢ່າມາບຽດເດີເນາະ, ຂີ້ດຽດຈັງໄລບໍ່ໃຫ້ມີມາໃກ້. ຂໍໃຫ້ເຮັງໆລວຍໆຂຶ້ນກວ່າເກົ່າເດີເນາະ, ສາທຸ. ໂດຍ ກໍໂອເຄ ໄປໂອ້ໄປລົມກັບສາວໂສດເພິ່ນພ້ອມໆກັນເລີຍເນາະ. ໂດຍ ສະບາຍດີ. ໂດຍ ສະບາຍດີ. ມື້ນີ້ກໍພາ FC ມາຫາສາວໂສດອີກຄືເກົ່າເນາະທຸກຄົນ. ເປັນຈັ່ງໃດ ຫຼັງຈາກເປີດໃຈໄປ ມີຄົນທັກມາຫຼາຍຢູ່ບໍ່? ກໍບໍ່ຫຼາຍ. ກໍມີ ພໍມີຢູ່. ທັກມາແລ້ວກໍງຽບ. ທັກມາແລ້ວກໍງຽບ. ແມ່ນ ບາງຄົນກໍ ໃຊ້ຄຳວ່າບາງຄົນເນາະ. ແມ່ນ. ໂອ້ ແບບຮ້າຍກັນບໍ່? ບໍ່. ບໍ່ໄດ້ຮ້າຍໄດ້ຫຍັງ. ແມ່ນ ເວົ້ານຳກັນດີໆ ແລ້ວກໍເພິ່ນກໍງຽບໄປເອງ. ທຳອິດນີ້ກໍເວົ້າດີຢູ່ເນາະ. ແມ່ນ. ເວົ້າດີໄປດີມາແລ້ວງຽບຫາຍໄປເລີຍບັດ. ແມ່ນ. ຫຼືວ່າເມຍຈັບໄດ້ບໍ່ເນາະ? ຫຼືເມຍມາຕົວະນ້ອງບໍ່ເນາະ? ຈັ່ງຫວະ. ຍັງໃຊ້ລາຍອັນເກົ່າລະຫວະ? ແມ່ນ. ດຽວນີ້ມີຄົນຄຸຍຄົນຫຍັງແລ້ວບໍ່ດຽວ? ກໍມີຄົນທັກມາແດ່. ຫາກແຕ່ຍັງບໍ່ມີແບບເປັນຫຼັກເປັນແຫຼ່ງ. ແມ່ນ. ຍັງແບບລົມໆໆໆໄປຊື່ໆ. ແມ່ນ. ບໍ່ມີຄົນໃດວ່າຊິເອົາຈິງເອົາຈັງນະເນາະ. ແມ່ນ. ແຕ່ລະຄົນທີ່ເຂົ້າມານີ້ຮູ້ສຶກດີຢູ່ບໍ່ເຈົ້າກັບເພິ່ນ? ກໍດີຢູ່. ແຕ່ເພິ່ນກໍເວົ້ານົວຫົວມ່ວນເນາະ. ແມ່ນ. ສ່ວນຫຼາຍເປັນໜຸ່ມທາງໃດຫຼາຍເປັນພິເສດ? ໄທ. ໄທ. ແມ່ນ. ກໍມີ FC ທ່ານໜຶ່ງເນາະ ເພິ່ນກໍວ່າມັກເຈົ້າຫັ້ນແຫຼະ ຂໍຊ່ອງທາງຕິດຕໍ່ນຳຂ້ອຍນີ້ແຫຼະ. ໂດຍ ເພິ່ນກໍວ່າຢາກພາໄປທ່ຽວມຸກດາຫານອີ່ຫຍັງປະມານນີ້ນະ. ເພິ່ນກໍໄດ້ທັກມາຢູ່ບໍ່? ກໍທັກມາຢູ່. ແລ້ວເພິ່ນກໍງຽບໄປເອງ. ງຽບແຫຼະ? ແມ່ນ. ໂອ້ຍ ຂ້ອຍໂລດອາໄສວ່າຊິໄດ້ໄປທ່ຽວມຸກດາຫານນຳຢູ່ເດ້. ເພິ່ນກໍງຽບ. ໂອ້ ດີແຕ່ຂ້ອຍບໍ່ຊັກເສື້ອຜ້າຕຽມໄວ້ຖ້າ. ເພິ່ນກໍງຽບ. ອັນນັ້ນດຽວຊິພາມາທ່ຽວມຸກດາຫານ ເພິ່ນວ່າ ເພິ່ນໃຫ້ຂ້ອຍພາຊຸມເຈົ້າຫັ້ນແຫຼະໄປທ່ຽວ ແລ້ວກໍໄປພໍ້ກັນຢູ່ຫັ້ນ ເພິ່ນກໍມາແຕ່ກຸງເທບ ແລ້ວກໍມາພໍ້ກັນກັບເຮົາຢູ່ມຸກດາຫານຫັ້ນ ແລ້ວເນາະ ບໍ່ໄດ້ສົດບ່ວງສົດຕອນ ແມ່ນ ໄປຫຍັງເລີຍ. ບໍ່ໄດ້ໄປກິນ ບໍ່ໄດ້ໄປທ່ຽວນະ. ເອີຍ ວ່າຊິໄດ້ກິນບຸບເຟເບໍ່ໄດ້ເລີຍບາດນີ້ເນາະ. ແມ່ນ. ຄືຕອນນີ້ກໍຍັງມີຄົນຄຸຍຢູ່ບາດນີ້ ມີຢູ່ບໍ່? ພໍໄດ້ຄຸຍຢູ່ເນາະ. ພໍໄດ້ຢູ່. ຫາກສ່ວນຫຼາຍນີ້ບໍ່ຢາກມີເວລາຄຸຍບໍ່? ທາງເຈົ້ານີ້ນະ ມື້ໃດຂາຍເລກບໍ່ ຈັ່ງບໍ່ມີເວລາ? ແມ່ນ ບາງເທື່ອຂາຍເລກເດ້ ເຮົາຂາຍເລກ ເຮົາກໍບໍ່ໄດ້ຂາຍ ເລກຫວຽດກໍຂາຍ. ແມ່ນ. ເອີ ສະແດງວ່າທຸກມື້ເນາະ. ແມ່ນ. ເລກຫວຽດມັນອອກທຸກມື້ແມ່ນລະວະ? ແມ່ນ. ເອີ ກະຊິມີເວລາວ່າງໃນຊ່ວງໃດກະວ່າ? ກະຖ້າເຮົາວ່າງເຮົາກໍທັກໄປແຫຼະ. ເທື່ອເຮົາກໍໂທຫາເພິ່ນເອງ. ໂອ້ ຖ້າສົມມຸດວ່າເຈົ້າວ່າງນີ້ ເຈົ້າທັກໄປຫາເພິ່ນເອງ. ແມ່ນ. ບາງທີກໍໂທ. ແມ່ນ. ຊ່ວງໃດແບບເຈົ້າສົນໆ ແບບຫົວຂົວເລກອີ່ຫຍັງປະມານນັ້ນ ກະປະມານຈັກໂມງ? ຊ່ວງແລງ. ຊ່ວງແລງ. ແມ່ນ. 5 ໂມງ 6 ໂມງ. ແມ່ນ ກວດເລກ. ກວດເບິ່ງຄົນຖືກ. ຫຼັງຈາກເລກອອກແລ້ວກໍກວດຄືນອີກ. ແມ່ນ. ກໍຊິປະມານ 6 ໂມງຫາ 8 ໂມງນີ້ແຫຼະເນາະ. ຕາມອັນນັ້ນເດ້ ແບບ 4 ໂມງເຮົາຕ້ອງກວດອັນເລກ 4 ໂມງອີກ. ເອີ 5 ໂມງກໍກວດ 5 ໂມງ 6 ໂມງກໍກວດ 6 ໂມງ. ໄດ້ຫຼາຍຢູ່ບໍ່ ເປີເຊັນຂາຍເລກແຕ່ລະມື້? ບໍ່ໄດ້ຫຼາຍ. ພໍໄດ້ເຕີມບັດບໍ່? ແມ່ນ. ຢູ່ທາງບ້ານເຈົ້ານີ້ໃຊ້ໄວຟາຍບໍ່ ຫຼືອັນຊື້ບັດເຕີມເອົາ? ຊື້ບັດ. ໄວຟາຍຍັງມາບໍ່ຮອດ? ຮອດແລ້ວ ແຕ່ຍັງບໍ່ໄດ້ ເອີ ແຕ່ບໍ່ໄດ້ເຂົ້າ. ແມ່ນ. ຮອດກໍບໍ່ແຮງ. ບໍ່ແຮງບໍ່? ເອີ ກໍເລີຍເຕີມບັດດີກວ່າ. ແມ່ນ ຫຼິ້ນຫຍັງກໍເພື່ອຊິໄດ້. ມັນຈະໄກເນາະ. ແມ່ນ. ເອີ ປິ່ນແຂວ່ງແຂວ່ງແຂວ່ງຢູ່ເລີຍຕິ. ເອີ ຜູ້ບາງຄົນກໍວ່າທັກມານານຕອບເພິ່ນນະ. ແມ່ນ. ແມ່ນນ້ອງມີຜົວແລ້ວບໍ່ເພິ່ນນະ? ບໍ່ມີ. ທາງເຈົ້ານີ້ຍັງບໍ່ໄດ້ເຄີຍແຕ່ງງານຈັກເທື່ອບໍ່? ຍັງ. ເອີ ເປັນສາວສົດໆ ຍັງບໍ່ທັນເຄີຍແຕ່ງງານຈັກເທື່ອເນາະ. ຈັກສົດບໍ່ສົດ ເອົາບໍ່ໄດ້ແຊ່ຕູ້ເຢັນໄວ້ເນາະ. ເອີ ວ່າຫຍອກເພິ່ນທຸກຄົນເລີຍ. ມີທຸລະໄປທາງໃດຢູ່ບໍ່ມື້ນີ້? ບໍ່ມີ. ບໍ່ມີ ຢູ່ບ້ານຢູ່ເຮືອນ. ແມ່ນ. ອາກາດກໍຮ້ອນໆເນາະ. ບໍ່ຮູ້ຊິໄປໃສ. ມີແຕ່ຕຽມຖ້າອາບນ້ຳສົງການພຸ້ນແຫຼະເນາະ. ສົມມຸດວ່າ FC ຢາກມາທ່ຽວຮອດເຮືອນນີ້ມາໄດ້ບໍ່? ມາໄດ້ ແຕ່ຕ້ອງບອກເຮົາກ່ອນເດ້. ກໍຊິໄດ້ອະນາໄມປັດກວາດເຮືອນຊານຖ້າ. ບາງເທື່ອເຮືອນຮົກເດ້. ຄືໃນຄລິບເຫັນບໍ່? ພໍ່ແມ່ບອກໃຫ້ປັດເຮືອນ ນອນອີ້ພຸ້ນອີ້ພີ້ ບາດຜູ້ບ່າວໂທມາວ່າ ວ່າຊິໄປບ້ານເຈົ້າໂລດ ປຸບປັບປຸບປັບປຸບປັບ ແລ້ວຄາວດຽວ ອະນາໄມເຮືອນແລ້ວຄາວດຽວ. ອັນນີ້ຄືກັນແຫຼະເນາະ. ສະຫຼຸບແລ້ວຄືຍັງບໍ່ມີຄົນຂອງໃຈເນາະ. ແມ່ນ. ກໍຍັງມີແຕ່ຄົນຄຸຍຊື່ໆ ທຸກຄົນເລີຍ. FC ທ່ານໃດຢາກເຂົ້າມາ ກໍຍິນດີຕ້ອນຮັບຄືເກົ່າ. ແມ່ນ. ນ້ອງເພິ່ນຍັງຢູ່ໃນຂັ້ນເບິ່ງ ຍັງຢູ່ໃນຂັ້ນເລືອກຢູ່ ຍັງບໍ່ທັນວ່າມີຄົນຜູ້ໃດເປັນທີໜຶ່ງທີສອງເນາະ. ແມ່ນ. ຍັງໃຫ້ສິດສະເໝີກັນຢູ່ທຸກຄົນເດ້. FC ທ່ານໃດສົນໃຈນ້ອງເພິ່ນກໍທັກມາໄດ້ເດີທຸກຄົນເດີ. ມີຊ່ອງທາງຕິດຕໍ່ທາງລາຍເນາະ. ແມ່ນ. ເປັນຫຍັງຈຶ່ງເລືອກໃຊ້ລາຍ ມັນສະດວກກວ່າໝູ່ບໍ່ ຫຼືວ່າແນວໃດ? ແມ່ນ ມັນສະດວກ. ອໍ ມັນງ່າຍ. ຄັນເຟສກໍເພື່ອຊິຫາກັນເຫັນອີກ. ບາງເທື່ອກໍບໍ່ເຫັນ ຫາກັນກໍຍາກ. ຄັນທາງເບີເດ້ຊະ ຜູ້ໃດບໍ່ຈັກລະຫັດບໍ່ໂທບໍ່ເປັນອີກເນາະ ລະຫັດປະເທດຫັ້ນນະ. ອໍ ເອີ ແມ່ນ ຖ້າວ່າໜຸ່ມໄທຊິໂທມາ ບໍ່ຈັກ ຜູ້ລາງຄົນກໍບໍ່ຈັກລະຫັດເນາະ. ແມ່ນ. ໂທມາກໍເຮັດໃຫ້ມັນບໍ່ຕິດ ຍາກໃນການຕິດຕໍ່. ຄັນລາຍນີ້ງ່າຍເນາະ ສະແກນເຂົ້າໄປແລ້ວເຫັນເນາະ. ແມ່ນ. ງ່າຍກວ່າເຟສບຸກອີກ. ພໍ່ແມ່ໄປໃສມື້ນີ້? ເພິ່ນໄປນາບໍ່? ເຮັດສວນ. ອໍ ແດດ ກຳລັງເລີ່ມຊິປູກຜັກ. ເອີ ໃໝ່. ຂາຍບໍ່? ແມ່ນ. ເອີ ດຸອີ່ຫຼີເນາະ. ປົກກະຕິລາວກໍຂາຍຢູ່ບໍ່ຍາມນີ້ກະ? ຂາຍຜັກຫະ? ເອີ ບໍ່ຄ່ອຍໄດ້ຂາຍຍາມນີ້. ຜັກຄົນຫຼາຍ. ແມ່ນ. ເອີ ລາວເລີ່ມປູກໃໝ່. ປູກໃໝ່ ບັດນີ້ຂາຍດີເດ້ ບັດນີ້ຊິຮອດຍາມຝົນແລ້ວເນາະ. ເອົ້າ ມັນອຶດເດ້. ແມ່ນ ໃຜກໍຢາກຢາປູກໄດ້ໃດ. ແມ່ນ. ອີກຢ່າງກໍມັນບໍ່ຢາກງາມ ຊ່ວງນີ້ມັນແດດເນາະ ມັນຢາກຂີ້ຮ້າຍ. ອັນຄັນເພິ່ນຊວນເຈົ້າໄປຫຼິ້ນມຸກ ເຈົ້າກໍວ່າຊິໄປຢູ່ບໍ່ຕອນນັ້ນ? ໄປ. ເອີ ເອົາ ເພິ່ນລ້ຽງເຂົ້າໄປ. ເມົາລົດຢູ່ບໍ່ທາງເຈົ້າ? ບໍ່. ເອີ ບໍ່ເມົາ. ເຈົ້າເຄີຍໄປເຮັດງານຢູ່ໄທຢູ່ເດ້ເນາະ? ແມ່ນ. ພາສປອດກໍຍັງມີຢູ່? ມີຢູ່. ຍັງບໍ່ທັນເບິດກຳນົດເນາະ? ແມ່ນ. ໂອ້ ຄັນໄປນີ້ກໍຍັງໄປໄດ້ຢູ່ຄືເກົ່າ ສົມມຸດພາສປອດກໍມີຮຽບຮ້ອຍແລ້ວ. ກະວ່າຍັງຊິໄປເຮັດງານຢູ່ໄທອີກຢູ່ບໍ່? ກະຄັນແລ້ວກໍໄປ. ເອີ ເຈົ້າມາແຕ່ໄທນີ້ໄດ້ຈັກປີຈັກເດືອນແລ້ວ? ຊິເປັນປີແລ້ວ. ຊິເປັນປີແລ້ວ. ເມື່ອຍບໍ່ຈັ່ງມານະ ຫຼືວ່າຕັ້ງຢາກມາພັກຜ່ອນ? ເມື່ອຍ ເມື່ອຍແຫຼະ. ເອີ ມາເມື່ອຍກໍມາ ມາສາກແບັດເນາະ. ແມ່ນ. ມາສາກແບັດນຳພໍ່ນຳແມ່. ປີນີ້ຢູ່ເຮັດນາບໍ່ ຫຼືຍັງຊິໄປໄທ? ຢູ່ເຮັດນາເລີຍ ບໍ່ມີໃຜເຮັດນາໃສ່. ເອີ ພໍ່ແມ່ເພິ່ນກໍເຖົ້າແດ່ແຫຼະເນາະ. ແມ່ນ. ເຈົ້າຊິຖ້າມາຊ່ອຍຍາມໃດ ຍາມໂຊເພິ່ນແລ້ວຊາດແລ້ວເນາະ. ແມ່ນ. ເອີ ກໍພັງເບິ່ງດຳນາແລ້ວເນາະ. ແມ່ນ. ບາງທີກໍຊິໄດ້ໄປໄທອີກ. ແມ່ນ. ເຈົ້ານະ ໄປຢູ່ບໍ່? ໄປ. ຄິດຢູ່ບໍ່? ຄິດຢາກໄປຢູ່. ເອີ ຊິໄປບ່ອນເກົ່າຫຼືບ່ອນໃໝ່? ບ່ອນໃໝ່. ບ່ອນເກົ່າເພິ່ນກໍບໍ່ຮັບແລ້ວ. ມີເລັງໆໄວ້ແລ້ວບໍ່? ອັນມີ FC ທ່ານໜຶ່ງເພິ່ນປະກາດຫາ ແບບເພິ່ນຢາກໄດ້ຄົນເຮັດງານຢູ່ຮ້ານຂາຍໂທລະສັບ ເດືອນໜຶ່ງ 9000 ກິນຢູ່ນຳເພິ່ນ ເພິ່ນນະ. ກະດີຢູ່ໃດ໋ ຂ້ອຍວ່າເນາະ 9000 ເຮົາກໍບໍ່ໄດ້ຊື້ກັບເຂົ້າກັບນ້ຳເດ້. ແມ່ນ. ຫຼືວ່າແພງບໍ່ເດືອນໂຕອັນເຈົ້າໄປຊຸດທີ່ແລ້ວນະ ເດືອນໜຶ່ງເທົ່າໃດ? ໝື່ນບໍ່? ໝື່ນ. ໝື່ນພຸ້ນບໍ່? ໝື່ນ ກັບເພິ່ນຫັກຄ່າໄຟ ຄ່ານ້ຳຄ່າໄຟ. ອໍ ອັນນີ້ເພິ່ນບໍ່ໄດ້ຫັກຫຍັງໃດ ເພິ່ນເອົາກິນຢູ່ຟຣີ. ແບບມີເຮືອນໃຫ້ລູກນ້ອງຢູ່ ຮ້ານຂາຍໂທລະສັບເພິ່ນມີສາມຮ້ານ. ຂາຍເປັນຢູ່ບໍ່? ນີ້ເຫັນຜູ້ບ່າວຫຼໍ່ໆມາ ເຮົາໃຫ້ຟຣີໄປເລີຍບໍ່ໄດ້ ລຸມເຈັກເດ້ເນາະ. ເອີ ບໍ່ເປັນກໍຮຽນນີ້ແຫຼະເນາະ ສົມມຸດຄັນໄປອີ່ຫຼີກະ ຫາງານທີ່ມັກແທ້ໆນະ ມັກງານແບບໃດ? ຂາຍກັບເຂົ້ານີ້ແຫຼະ. ຂາຍກັບເຂົ້າ. ເຮົາເຄີຍແລ້ວເດ້ ເຮົາເຄີຍເຮັດ ເຄີຍຂາຍ. ສະແດງວ່າເຈົ້ານີ້ກໍເຮັດກັບເຂົ້າເປັນ? ເປັນ. ມີຊື່ອາຫານປະເພດແບບໃດໃນທີ່ເຈົ້າຈື່ໄດ້ຂອງໄທ ທີ່ເຈົ້າຄິດວ່າແຊບ ແລະ ເຈົ້າມັກຫັ້ນນະ? ເຮົານີ້? ແມ່ນ. ສ່ວນຫຼາຍຄົນສັ່ງກະຜັດກະເພົາໝູກອບ. ເອີ ຫາກເຈົ້າກໍເຮັດໄດ້ເມນູນີ້ນະ? ໄດ້. ເອີ ໃຜມາເປັນສາມີເພິ່ນນີ້ບໍ່ອົດຕາຍແນ່ນອນທຸກຄົນເອີຍ. ລອງລົງມາຈາກຫັ້ນເດ້ຊະ ລອງລົງມາຈາກອາຫານເມນູນັ້ນມີຫຍັງອີກບາດ? ເຂົ້າຜັດ. ເຂົ້າຜັດ. ຜັດໝູ ຜັດທະເລ. ເຂົ້າຜັດນີ້ໝາຍເຖິງເຂົ້າທີ່ເຂົາລົນໃສ່ກັບເນື້ອອາຫານເລີຍແນ່ເນາະ. ແມ່ນ. ເອີ ເຂົ້າລາດໜ້ານີ້ແມ່ນເຂົ້າຂາວໆ ແລ້ວກໍເອົາຂອງກິນມາຫວດທາງເທິງມັນ. ຂ້ອຍໄປ ອັນສຳພາດນີ້ແຫຼະ ສຳພາດເມື່ອຍໂລດ ຫິວເຂົ້າ ໄປຮ້ານອາຫານມັນມີເມນູເປັນປ້າຍເປັນປ້າຍເນາະ ກໍບໍ່ຈັກຄວາມສັ່ງ ກໍຊີ້ໃສ່ຈານມັນໂລດ ເອົາອັນນີ້ບໍ່ ບໍ່ຈັກເວົ້າ ຮ້ານຫາບໍ່ຈັກເວົ້າ ກະເພົາໄດ້ ບໍ່ເປັນເວົ້າໄດ້ ບໍ່ຈັກ ວ່າຊິເວົ້າເຂົ້າຜັດກະຜິດ ກະຈັກຊິເປັນແບບໃດ ບໍ່ຈັກ ດຽວນີ້ຈັກແລ້ວ ດຽວນີ້ ໂອ້ຍ ຕອນແລກໆເນາະ. ມື້ນີ້ກໍບໍ່ມີຫຍັງຫຼາຍ ມື້ນີ້ແວະມາຫຼິ້ນມາຖາມໄຖ່ຫົວໃຈຂອງເຈົ້າ ພໍຊິໄດ້ຮ້ອນແອວຢູ່ບໍ່ວ່າ ເດືອນ 4 ເດືອນ 6 ນີ້ນະວ່າ ເອີ ເປັນຕາຊິໄດ້ສົດຕອນສົດນ້ຳຢູ່ບໍ່ວ່າ ຫ່າງຫາຍໄປແລ້ວເນາະ FC ທີ່ແນະນຳໃຫ້ກໍດີ. ເອີ ແມ່ສະຫວັນກໍສົ່ງມາແນະນຳໃຫ້ເພິ່ນ ເພິ່ນງຽບໄປເລີຍຕິ? ແມ່ນ. ບໍ່ແມ່ນເຈົ້າບລັອກເຈົ້າແບັກເພິ່ນເນາະ? ບໍ່ ເພິ່ນງຽບເອງ. ທາງເຈົ້ານີ້ບໍ່ມີບັນຫາຫຍັງເນາະ ວ່າຊິໄປທ່ຽວມຸກທ່ຽວມິກ ກໍມີແຕ່ເພິ່ນງຽບໄປເອງ. ແມ່ນ. ເພິ່ນຍອມເອງແລ້ວ FC ທາງນ້ອງເພິ່ນຍັງຕຽມຕົວຖ້າຢູ່ຄືເກົ່າ. ໂດຍ ກໍໂອເຄຊະ ບໍ່ມີຫຍັງຫຼາຍມື້ນີ້ເນາະ. ສຳລັບຄລິບນີ້ກໍຊິໄດ້ຂໍລາກັບບ້ານກ່ອນ ໄປພໍ້ກັນໃໝ່ອີກເທື່ອໜ້າເນາະ. ໂດຍ ສະບາຍດີ. ກໍເປັນຈັ່ງໃດເນາະທຸກຄົນ ຫຼັງຈາກທີ່ໄດ້ໂອ້ໄດ້ລົມກັບສາວໂສດເພິ່ນເປັນທີ່ຮຽບຮ້ອຍແລ້ວເນາະ ກໍສະຫຼຸບໄດ້ພໍຫຍໍ້ໆວ່າເພິ່ນກໍຍັງວ່າງຄືເກົ່າທຸກຄົນເອີຍ. FC ທີ່ສົ່ງມາໃຫ້ກໍງຽບຫາຍໄປແລ້ວເພິ່ນນະເນາະ ບໍ່ໄດ້ຄຽດໄດ້ຂົມກັນ ແຕ່ FC ເປັນຄົນງຽບຫາຍໄປເພິ່ນນະເນາະທຸກຄົນ. ໂດຍ ໂອ້ ຂາກ້ອງຊິລົ້ມ. FC ເປັນຄົນງຽບຫາຍໄປເພິ່ນວ່າເນາະທຸກຄົນ. ເປັນແນວໃດເນາະ ແຕ່ຕອນນີ້ກໍພໍມີຄົນໂອ້ຄົນລົມຢູ່ເພິ່ນນະເນາະ. ໂດຍ ຖ້າວ່າ FC ທ່ານໃດສົນໃຈຢາກທັກມາໂອ້ມາລົມກັບເພິ່ນກໍທັກມາໄດ້ເດີທຸກຄົນເດີເນາະ. ນ້ອງເພິ່ນຍັງບໍ່ທັນມີຄົນຂອງໃຈ ໂດຍ ຍັງຢູ່ໃນຂັ້ນລົມໆຊື່ໆ ເພິ່ນວ່າ. ກໍໂອເຄເນາະທຸກຄົນ ສຳລັບຄລິບນີ້ ຖ້າວ່າພາບໃດ ຄຳເວົ້າຄຳຈາໃດບໍ່ສຸພາບ ແມ່ສະຫວ່າງກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີທຸກຄົນເດີ. ໂດຍ ກໍໄວ້ພໍ້ກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.